ມາເບິ່ງມື້ທີສອງຂອງການດຳເນີນກອງປະຊຸມທຸລະກິດ ແລະ ການລົງທຶນອາຊຽນ ຫຼື ກອງປະຊຸມເອປິກ ເຊິ່ງບັນດາຜູ້ນຳທຸລະກິດອາຊຽນໄດ້ມີການລາຍງານສະເໜີບົດການລົງທຶນອາຊຽນປະຈຳປີ 2016 ແລະ ສົນທະນາກັນຫຼາຍບັນຫາທີ່ສຳຄັນກ່ຽວກັບເສດຖະກິດພາກພື້ນ ແລະ ສາກົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ແມ່ນມື້ທີສອງຂອງກອງປະຊຸມທຸລະກິດ ແລະ ການລົງທຶນສຸດຍອດອາຊຽນ. ເຊິ່ງມື້ນີ້ກໍເປັນອີກມື້ໜຶ່ງທີ່ມີຄວາມສຳຄັນ ຍ້ອນຈະມີການສະເໜີບົດລາຍງານການລົງທຶນໃນອາຊຽນປະຈຳປີ 2016 ໂດຍຈະມີການປຶກສາຫາລືກັນຫຼາຍບັນຫາ ເປັນຕົ້ນແມ່ນ ທິດທາງການປ່ຽນແປງຂອງໂລກ ແລະ ຜົນກະທົບຕໍ່ກັບ AEC. ນອກຈາກນັ້ນຍັງຈະມີການປຶກສາຫາລືກ່ຽວກັບການພັດທະນາເສດຖະກິດແບບຍືນຍົງໃນໄລຍະ AEC ແລະ ອະນາຄົດຂອງເຕັກໂນໂລຊີ ແລະ ຈຸດສຸມຂອງເສດຖະກິດດິຈິຕອນ. ເອກອັກຄະລັດຖະທູດອົດສະຕາລີປະຈຳອາຊຽນ ທ່ານ ໄຊມອນ ເມີຣີເຟລ ເປັນກຽດກ່າວເປີດກອງປະຊຸມສຸດຍອດທຸລະກິດ ແລະ ການລົງທຶນອາຊຽນໃນມື້ທີສອງ ໂດຍທ່ານໄດ້ເນັ້ນໜັກທ່າອ່ຽງຂອງໂລກ ແລະ ພາກພື້ນໃນຂະແໜງການເຕັກໂນໂລຊີ ແລະ ເສດຖະກິດດິຈິຕອນ, ການຊຸກຍູ້ການລົງທຶນລະຫວ່າງບັນດາປະເທດອາຊຽນ, ໂດຍສະເພາະແມ່ນການສົ່ງເສີມນັກທຸລະກິດໜຸ່ມ ແລະ ນັກທຸລະກິດຍິງ ໃຫ້ມີບົດບາດຫຼາຍຂຶ້ນ ເພື່ອປະກອບສ່ວນໃນການເຕີບໂຕດ້ານເສດຖະກິດຂອງອາຊຽນ. ເວົ້າເຖິງເລື່ອງສະພາບຂອງປະຊາຄົມອາຊຽນ, ໂດຍສະເພາະແມ່ນສິ່ງທ້າທາຍອັນໃໝ່ ຄືວ່າ global mega trend ວ່າ ທີ່ວ່າ ອັນນ່າ ສິ່ງທີ່ວ່າເກີດຂຶ້ນອັນໃໝ່ໃນໂລກຫັ້ນມີຫຍັງແດ່ ແລະ ອາຊຽນພວກເຮົານີ້ຊິນຳທາງໄປການເກີດຂຶ້ນໃໝ່. ການເກີດຂຶ້ນໃໝ່ມັນມີຫຍັງ? ມີເລື່ອງລະບົບດິຈິຕອນເນາະ ຂອງໂລກເນາະ digitalization ບໍ່ ຕ່າງໆນີ້ ແຕ່ວ່າອັນນ່າ ຄົນດຽວນີ້ ປັດຈຸບັນນີ້ນີ້ ມັນຍຸກສະໄໝອິນເຕີເນັດເນາະ ຍຸກສະໄໝດິຈິຕອນນະ ອີ່ຫຍັງກໍຕ້ອງໄດ້ຜ່ານເລື່ອງລະບົບດິຈິຕອນ. ດັ່ງນັ້ນ ລະບົບທາງອາຊຽນພວກເຮົາ ຫຼືວ່າປະເທດລາວຂອງພວກເຮົານີ້ ກໍຕ້ອງໄດ້ເຂົ້າສູ່ລະບົບດິຈິຕອນຕື່ມອີກ. ອັນນີ້ແມ່ນຍົກຕົວຢ່າງໜຶ່ງ. ລະບົບອັນໃໝ່ຂອງພວກເຮົານີ້ແມ່ນວ່າລະບົບທຸລະກິດຂະໜາດນ້ອຍ ຂະໜາດກາງ ກໍໄດ້ມາເວົ້າຄືນໃໝ່. ແຕ່ວ່າລວມໝົດແລ້ວຫັ້ນ ລະບົບທຸລະກິດຂະໜາດນ້ອຍ ຂະໜາດກາງ ມີເວົ້າເຖິງເລື່ອງອັນນ່າ ລະບົບດ້ານການຄ້າ ການຄ້າຊາຍແດນ ການຄ້າແລກປ່ຽນ ແລະກໍຄວາມ ອັນນ່າ ຄວາມຮູ້ສຶກຂອງນັກທຸລະກິດໜຸ່ມ ແລະກະຂອງຜູ້ຍິງໃນທຸລະກິດເນາະ ອັນນີ້ເວົ້າເຖິງທຸລະກິດໜຸ່ມ ແລະ ຜູ້ຍິງໃນທຸລະກິດ. ໂຕນີ້ນີ້ເບິ່ງແລ້ວນີ້ ມັນເຮັດແນວໃດໃຫ້ການຂະຫຍາຍຕົວຢູ່ໃນປະຊາຄົມອາຊຽນນີ້ມັນຍືນຍົງ ມັນຄົງຕົວ. ຕໍ່ມາກອງປະຊຸມໄດ້ຮັບຟັງການປາຖະກະຖາກ່ຽວກັບທ່າອ່ຽງຂອງໂລກ ແລະ ການເຊື່ອມໂຍງພາກພື້ນ ໂດຍຜູ້ຕາງໜ້າຈາກບໍລິສັດອາຊີປາຊີຟິກ ໂຟສ ແລະ ຊູລິວັນ ຈຳກັດ ເປັນຕົ້ນແມ່ນການຂະຫຍາຍຕົວຂອງມະຫາຕົວເມືອງໃຫຍ່, ມະຫາພາກພື້ນ, ມະຫາແລວເສດຖະກິດ, ບັນດາຕົວເມືອງອັດສະລິຍະ ແລະ ຍືນຍົງ. ຫຼັງຈາກນັ້ນກອງປະຊຸມໄດ້ສືບຕໍ່ຮັບຟັງການປາຖະກະຖາກ່ຽວກັບການພັດທະນາເສດຖະກິດແບບຍືນຍົງໃນປະຊາຄົມເສດຖະກິດອາຊຽນ, ອະນາຄົດດ້ານເຕັກໂນໂລຊີ ໂດຍສຸມໃສ່ເສດຖະກິດດິຈິຕອນ, ຮັບຟັງບົດລາຍງານການລົງທຶນອາຊຽນປະຈຳປີ 2016 ສະເໜີໂດຍອົງການສະຫະປະຊາຊາດ ວ່າດ້ວຍການຄ້າ ແລະ ການພັດທະນາ. ຫຼັງຈາກນັ້ນ ໄດ້ພ້ອມກັນປຶກສາຫາລືວິທີທາງແກ້ໄຂການລົງທຶນ, ການບໍລິການ ແລະ ການຄ້າ, ການຊອກຫາອັດຕາພາສີຂອງອາຊຽນ ແລະ ການຊຸກຍູ້ສົ່ງເສີມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຂອງຊາວໜຸ່ມ ແລະ ແມ່ຍິງ ແລະ ບັນຫາອື່ນໆອີກຫຼາຍບັນຫາ. ແລະ ນັ້ນກໍແມ່ນມື້ທີສອງຂອງກອງປະຊຸມສຸດຍອດທຸລະກິດ ແລະ ການລົງທຶນອາຊຽນ, ຊຶ່ງມື້ຕໍ່ໄປ ມື້ທີສາມ ຍັງຈະມີການປຶກສາຫາລືກັນກ່ຽວກັບການຮ່ວມມືລະຫວ່າງອາຊຽນ-ຈີນ ແລະ ການຮ່ວມມືກັບກອງທຶນເງິນຕາສາກົນໃນການພັດທະນາເສດຖະກິດອາຊຽນ, ຊຶ່ງທີມຂ່າວຂອງພວກເຮົາຍັງຈະນຳມາສະເໜີຕໍ່ທ່ານຜູ້ຊົມຕື່ມອີກ. ວຽງລາຕີ ເກດສະຖານ ລາຍງານ, ສົມກຽດ ຖ່າຍພາບ.